ສະບາຍດີທຸກຄົນ, ມື້ນີ້ເຮົາເຈີບັນຫາກ່ຽວກັບລົດຍ້າຍພວງເນາະ ວ່າບໍ່ຮູ້ວ່າເປັນນຳຍ້າຍພວງ ຫຼືວ່າເປັນມາຈາກໂຮງງານເຂົາເນາະ. ວານນີ້ເຮົາຂີ່ລົດຕາກຝົນ ຖືວ່າພາຍຸແຮງແລ້ວແຫຼະ ປະມານຢູ່ຊົ່ວໂມງປາຍ ຊົ່ວໂມງປາຍເຮົາຂີ່ແລ່ນຕາກຝົນ ນ້ຳເຂົ້າຫ້ອງໂດຍສານ ບໍ່ຮູ້ວ່າເຂົ້າທາງໃດໄດ້ເດີທຸກຄົນ. ອັນນີ້ ນີ້ເຮົາກໍມາລອງເນາະ ລອງເອົານ້ຳນີ້ຖອກທາງນີ້ແລ້ວ ເຫັນຢູ່ວ່ານ້ຳມັນລົງນີ້ ແຕ່ບໍ່ເປັນໄປໄດ້ບໍ່ວ່າມັນຊິເຂົ້າໄປໃນຫ້ອງໂດຍສານ ກັບຢູ່ລຸ່ມເຮົາເຫັນເປັນຊ່ອງເນາະ ເປັນຮູ ເປັນຮູວ່າມັນ ເວລາເຮົາແລ່ນໜ້າຈະເຂົ້າ ອາດຈະເປັນໄປໄດ້ເນາະ ແຕ່ກໍບໍ່ຮູ້ວ່າມັນຊິແມ່ນຄວາມຈິງຫຼືບໍ່ເນາະ. ສຳລັບໃຜທີ່ເຄີຍເຈີບັນຫານີ້ກໍຄອມເມັນບອກແດ່ເດີ ໃຫ້ຄວາມຮູ້ແດ່ເດີ. ຢູ່ທາງລຸ່ມເຮົາກໍລອງແຍ່ເບິ່ງແລ້ວ ເອົາໄມ້ແຍ່ ຫຼືວ່າຫຼາຍຢ່າງແຍ່ ກໍບໍ່ມີອຸປະກອນທີ່ສອດຂຶ້ນເທິງເນາະ. ນີ້ເຮົາກໍເອົາເບາະອອກ ພົມຕົວນີ້ນີ້ກໍປຽກເນາະ ພົມຕົວນີ້ປຽກເບິດ ຕົວນີ້ເຮົາດຶງອອກແລ້ວເນາະ ມັນອົມນ້ຳ ຕົວນີ້ປຽກ ພົມຕົວນີ້ ເຮົາກໍແປກຢູ່ ເຂົ້າເບື້ອງດຽວເດ້ ເຂົ້າຝັ່ງຄົນຂັບ. ນີ້ປຽກເບິດນີ້ ນີ້ຕາກແຫ້ງລະ ນີ້ເຮົາຖິ້ມລະ ຕົວພົມມັນອົມນ້ຳ. ກະຫາລອງຫຼາຍຢ່າງແລ້ວ ເອົາເຄື່ອງອັດສີດ ສີດເຂົ້າມາ ກະຄິດວ່າເປັນນຳຮູຕົວນີ້ ກະບໍ່ຮອດ ບໍ່ເຖິງຮູຕົວນີ້. ໄງ່ອອກເບິ່ງແຖວນີ້ກະບໍ່ເຫັນເນາະ. ນີ້ລະຍັງງົງທຸກຄົນ ງົງແຮງ. ເຮົາກະບໍ່ແມ່ນຊ່າງເນາະ ແຕ່ກະສ່ຳເບິ່ງ ເບິ່ງຫຍັງນີ້ກະຊິຮູ້ຢູ່ເນາະ ບໍ່ແມ່ນຊ່າງ ແຕ່ກະມັນບໍ່ເຫັນນີ້ສາເຫດນີ້. ຕົວນີ້ລະມັນຊິເຮັດໃຫ້ລົດເຂົາໝ້ຽງ ເທື່ອນີ້ກະມີໝ້ຽງແຫຼະ ຂອງເຮົາກຳລັງເຫັນເນາະ ພົ່ນສີລົງໄປກະບໍ່ຢູ່ຊ້ຳ ມັນໝ້ຽງແລ້ວ ຈົນປັນຍາລະ ເຮົາກະບໍ່ເຫັນ ເຮົາກະຊິໄດ້ປະກອບຄືນເນາະ. ສາມຢ່າງທີ່ສັນນິຖານໄວ້ ໜຶ່ງກະແມ່ນເຂົາຍ້າຍບໍ່ດີ ຫຼືວ່າກາວຫຍັງເຂົາຕິດບໍ່ດີເນາະ ບໍ່ໄດ້ໃສ່ແນວກັນນ້ຳກັນຫຍັງ. ສອງນີ້ກະແມ່ນຈະເຂົ້າທາງລຸ່ມເນາະ. ສາມນີ້ເປັນນຳໂຮງງານເນາະ ໂໝດເຂົາເຮັດ ວິສະວະກອນເຂົາຄຳນຶງບໍ່ເຖິງບໍ່ ຫຼືແນວໃດ ປະມານນີ້ນະ ຄິດວ່າບາງທີກໍໜ້າຈະມາຈາກໂຮງງານກໍມີເນາະ ທີ່ວ່າແລ່ນລົດແລ້ວມັນມີຕຳໜິທີ່ວ່າເຂົາເບິ່ງບໍ່ອອກຫັ້ນນະ. ແຕ່ກໍຄິດວ່າໜ້າຈະບໍ່ກ່ຽວກັບໂຮງງານດອກ ຄິດໄວ້ຊື່ໆ. ນີ້ຄັນບໍ່ເຫັນກໍຊິໄດ້ປະກອບຄືນແຫຼະທຸກຄົນເອີຍ ມັນມີແຕ່ແລ່ນ ບໍ່ແລ່ນແຂ່ງຝົນເອົາ ຝົນແຮງ ຄັນຝົນບໍ່ເບົາກໍຊິໄດ້ຢູ່ ແຕ່ກໍບໍ່ເຄີຍໄຂເບິ່ງເນາະ. ບາງທີຝົນເບົາກໍໜ້າຈະເຂົ້າຄືກັນ ແຕ່ເຮົາບໍ່ເຫັນເນາະ ແຕ່ກີ້ເນາະ. ນີ້ເຮົາກຳລັງມາມ້າງມາເຫັນ. ບັນຫາຕົວນີ້ນີ້ຖືເບົາບໍ່ໄດ້ເນາະ ເພາະວ່າລົດໃໝ່ໆກໍຊິເຮັດໃຫ້ເຂົ້າໝ້ຽງໄດ້ ເພາະວ່າມັນອົມນ້ຳເນາະ ບໍ່ມີໝ່ອງນ້ຳອອກ. ນີ້ ດຽວເຊັກເບິ່ງໃໝ່ເນາະ ເຊັກວ່າມາແຕ່ເທິງບໍ່ ຫຼືວ່າມາແຕ່ເທິງບໍ່. ໂອ້ ຢູ່ເທິງກໍບໍ່ສົ່ງ ແຕ່ວ່າຢູ່ເທິງກໍໜ້າຈະປຽກເບິດເນາະ ຊຸດນີ້. ແຕ່ກໍເວົ້າບໍ່ໄດ້ເນາະ ແຕ່ວ່າຫົວມາແຕ່ເທິງກໍ ຊຸດນັ້ນກໍໜ້າຈະປຽກເບິດເນາະ ແຕ່ກໍເວົ້າບໍ່ໄດ້ ບາງທີຫົວມາແຕ່ເທິງກໍມີ. ແຕ່ຫຼັກໆນີ້ກໍໜ້າຈະແມ່ນບ່ອນນີ້ ເພາະມັນປຽກແຮງອີ່ຫຼີບ່ອນນີ້. ເພາະວ່າຕີມາຈາກທໍ່ນີ້ ທໍ່ນີ້ກໍບໍ່ຮູ້ວ່າທໍ່ຫຍັງເນາະ ແຕ່ກໍບໍ່ເຫັນມີນ້ຳເນາະ ແລ້ວກໍບໍ່ມີຮອຍຮົ່ວເນາະ ທໍ່ນີ້. ຖ້າມີຮອຍຮົ່ວກໍໜ້າຈະແມ່ນກໍມີເນາະ. ທີ່ຈິງນ້ຳຫຼາຍເດ້ທຸກຄົນ ອ່າງເຕັມນີ້ ເຮົາເອົາລົມນີ້ເປົ່າ ນ້ຳມັນຫຼາຍເນາະ ມັນຂຶ້ນມານີ້ ມັນປຽກເບິດແຖວນີ້ ເປັນອ່າງເລີຍ. ເຮົາກໍເອົາລົມເປົ່າ ລົມເປົ່າມັນແຫ້ງໄດ້ສ່ຳນີ້ນະ. ຄັນເຮົາບໍ່ເຫັນສາເຫດ ເຮົາກໍຊິໄດ້ປະກອບເຂົ້າຄືນ. ແຕ່ກໍໂຊກດີເນາະທີ່ເຮົາຮູ້ເນາະ ຖ້າວ່າບໍ່ຮູ້ນີ້ ຫຼາຍໆປີໄປນີ້ ຜຸເບິດແລ້ວນີ້ ໝ້ຽງນີ້ ໝ້ຽງກັດເບິດແລ້ວນີ້ທຸກຄົນເອີຍ. ກັດແລ້ວກໍຈະໄດ້ເສຍຫາຍເນາະ ມາຮູ້ນຳຫຼັງ ເຮັດໃຫ້ລົດມູນລະຄ່າຫຼຸດລົງໂລດ ຈາກທີ່ລົດໜ້າໃຊ້ໜ້າຂີ່ກໍບໍ່ເປັນເນາະ ບໍ່ເປັນຕາໃຊ້ເລີຍ. ບໍ່ຮູ້ວ່າລົດທີ່ວ່າຢູ່ສູນຫັ້ນເປັນຄືກັນບໍ່ເນາະ ພໍອອກຈາກສູນອີ່ຫຍັງຫະ ນີ້ຍ້າຍພວງນີ້ ພໍ້ບັນຫານີ້ແຫຼະເນາະ. ແລ້ວກໍລະບົບແອເນາະ ບັນຫາຂອງຍ້າຍພວງ ລະບົບແອ ແອກໍບໍ່ໄດ້ເລື່ອງປານໃດ ມີຊ່ວງເອີເລີ ບາດຕິດບາດບໍ່ກໍມີເນາະ. ແລ້ວກໍຊຸດສາຍໄຟ ໄຂຝາກະໂປງ ຄອນໂຊນບໍ່ແຈບ ແຕ່ວ່າຊິໃຫ້ຮ້ອຍກໍບໍ່ຮ້ອຍເນາະ ພໍໃຊ້ໄດ້. ນີ້ແຫຼະຄືບັນຫາເນາະ ຂອງລົດຍ້າຍພວງທຸກຄົນເອີຍ. ມາ ດຽວເຮົາລອງຖອກນ້ຳໃສ່ທຸກຄົນ ເພາະວ່າຖອກຫຼາຍໆເບິດເລີຍ. ຖ້າມັນລົງກໍລົງ ນີ້ເນາະ ກໍລົງມານີ້ ລົງມານີ້. ຖ້າວ່າມັນຈະຊຶມເຂົ້າ ຕ້ອງໄຫຼລົງນີ້ຄືກັນ. ບໍ່ມາ ຄັນບໍ່ມາກໍໜ້າຈະຢູ່ລຸ່ມ ຢູ່ລຸ່ມຖັ່ງເຂົ້າມາເນາະ ໜ້າຈະຖັ່ງມາແຕ່ລຸ່ມພຸ້ນແຫຼະ. ເຮົາກໍລອງຫຼາຍເທື່ອແລ້ວເນາະ ບໍ່ພໍ້ ບໍ່ພໍ້ກໍຈະໄດ້ປະກອບຄືນເນາະ ເພາະວ່າບັນຫາໂຕນີ້ນີ້ອັນຕະລາຍເນາະ ເຮັດໃຫ້ຂີ້ໝ້ຽງນີ້ ມັນກໍໃຊ້ງານບໍ່ໄດ້ຕໍ່ໄປເລີຍ ຄັນຂີ້ໝ້ຽງ. ຈະໄດ້ປະກອບເນາະທຸກຄົນເນາະ ບໍ່ພໍ້ສາເຫດເນາະ. ໃຜເຄີຍເປັນກໍບອກກັນເດີ ຄອມເມັນບອກກັນແດ່ ໃຜເຄີຍພໍ້ເຄີຍເຫັນ. ເຮົາຊິໄດ້ປະກອບແລ້ວບັດນີ້ ມັນບໍ່ເຫັນນະ ລອງໄປໝົດທຸກທາງ. We've been living in sin so long, all the feels are gone. Fella stopped me on the street last night, said everything's alright. Roller coaster, make it through the day, I'm right. It seems your meal ticket is gone, but life goes on. I could never imagine something better. Yeah, right. Now you're cooking on high heat in the middle of the street. Roller coaster, take me to a better time. Let's go. I'll sing your high line with the roller coaster of life. Yeah. It's time to all choose your timeline on the roller coaster of life. Oh. You seem to easily forget how to place your bet. When everyday life gets you down, you gotta steal the crown. Got to own it. Don't bitch and moan about it, please. God forbid you scrape your knees, and it's nothing to sneeze at. Oh, I've told you over and over again. You gotta get both hands around it and make your own plans. Roller coaster, it's taking over. It's about time. Oh, oh, sing your high line on the roller coaster of life. You've got to your timeline with the roller coaster of life. I want to go down the rabbit hole. ຕອນນີ້ເຮົາກໍປະກອບລຽບຮ້ອຍເນາະ ສະຫຼຸບແລ້ວກໍບໍ່ພໍ້ສາເຫດ ແຕ່ກໍບໍ່ເປັນຫຍັງເນາະ ບໍ່ພໍ້ສາເຫດ ແຕ່ເຮົາກໍເຫັນສາເຫດ ເຮົາຈະໄດ້ລະວັງຕົວເທື່ອໜ້າເນາະທຸກຄົນເນາະ. ອັນນີ້ຄືບັນຫາເນາະ ທີ່ເຮົາພໍ້ ທີ່ເຮົາເຈີ ທຸກຄົນໄດ້ພໍ້ບໍ່? ຄັນພໍ້ແລ້ວຄອມເມັນບອກນຳກັນເນາະ ວິທີແກ້ວິທີຫຍັງກໍຄອມເມັນບອກ. ຈົບຄລິບ.